ແມ່ນຢູ່ບໍ່ບາດນີ້? ເພາະວ່າມັນ ບໍ່ວ່າຫົວມັນຊິອອກຕາມຮາກ ຮາກມັນເປັນມົນໆແບບນີ້ເດ້ ບັດນີ້ມັນອອກ. ໂອ້ ບໍ່ ເຮັດຖີ່ກັນໂພດ. ເອົາ ມັນມີໜານດຽວຄູ່ດຽວເດ້. ເດ້ຜູ້ ເອົາໄວ້ເຮັດ ບໍ່ໃຫ້ມັນລະ. ອີຫຍັງ ຕີກັນອີກລະ. ປ່ອຍໄກ່ອອກມາພີ່ນ້ອງເອີຍ ຂັງເພິ່ນໄວ້ແຕ່ດົນແລ້ວກໍເລີຍປ່ອຍ. ເດືອນ 1 ເດືອນ 2 ຮອດເດືອນ 4 ກໍພໍດີໄດ້ກິນ. ຫົດນ້ຳມັນກໍໄດ້ກິນ. ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍສຽງໄກ່ຂັນອອກໆ ຢູ່ທົ່ງໄຮ່ທົ່ງນາພີ້ລະບາດນີ້ເນາະ ພີ່ນ້ອງເອີຍ. ມາເຝົ້າ ມາຖ້ານັ່ງຖ້າລົດຢູ່ເນາະ ພີ່ນ້ອງເອີຍ. ລົດປັ່ນເຂົ້າຍັງບໍ່ມາຢູ່ເນາະ ພີ່ນ້ອງ. ຈັກເພິ່ນຊິມາຈັກໂມງເນາະ ບໍ່ຮູ້ວ່າຊິໄດ້ປັ່ນຫຼືບໍ່ມື້ນີ້ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ບໍ່ໄດ້ກໍຍັງບໍ່ໄດ້ໄປທາງໃດ ພີ່ນ້ອງເອີຍ. ມື້ນີ້ຢູ່ ອອກມາໄຮ່ມານາເນາະ ພີ່ນ້ອງເອີຍ. ຢູ່ບ້ານກ່ອນ ພີ່ນ້ອງເອີຍ ຖ້າຂົນເຂົ້າຂຶ້ນເລົ້າຂຶ້ນແຄກ່ອນເນາະ. ນີ້ແຫຼະ ຢູ່ປ່າມັນມີແຕ່ຫຍ້ານີ້ແຫຼະ ພີ່ນ້ອງເອີຍ. ປ່າມັນ ພີ່ນ້ອງເອີຍ. ບໍ່ມີໃຜສົນໃຈແດ່ບໍ່ນີ້ເນາະ ພີ່ນ້ອງເອີຍ ຊິຂາຍຍົກສວນນີ້. ຜູ້ໃດຢູ່ບ້ານໃກ້ເຮືອນຄຽງ ຢູ່ໃກ້ໆບ້ານບໍ່ໄລ ມາເບິ່ງເດີ ພີ່ນ້ອງເອີຍ. ຢາກຂາຍຍົກສວນ ຂາຍມັນນີ້ ຍົກເປັນສວນເດີ ພີ່ນ້ອງເອີຍ. ເພາະວ່າມັນບໍ່ມີຜູ້ເຮັດ ພີ່ນ້ອງເອີຍ. ບໍ່ໄລກໍໄປຕະຫຼອດ ມີແຕ່ເມຍເຮັດຜູ້ດຽວ ກໍເລີຍວ່າຢາກຂາຍແບບເປັນສວນເລີຍເນາະ ພີ່ນ້ອງເອີຍ. ໄດ້ເທົ່າໃດກໍເອົາເນາະ. ແຕ່ຄົງລາຄາມາເບິ່ງໜ້າງານ ແລ້ວກະຕໍ່ລອງກັນໄດ້ເນາະ ພີ່ນ້ອງເອີຍ. ມາເບິ່ງເອົາເນາະ ພີ່ນ້ອງເອີຍ. ນີ້ແຫຼະ ຜູ້ຂຶ້ນຍາວໄປຮອດພຸ້ນແຫຼະ ພີ່ນ້ອງເອີຍ. ຜູ້ປະມານເຮັກຕາກວ່າໆເນາະ. ແຕ່ມັນປີນີ້ບອກເລີຍວ່າມັນບໍ່ງາມເນາະ ພີ່ນ້ອງເອີຍ. ບໍ່ຄ່ອຍງາມປານໃດເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງເອີຍ. ມາເຂົ້າ ພີ່ນ້ອງເອີຍ ຜູ້ກອງເຂົ້າເນາະ ປົກໄວ້ກາງເດີ່ນຢູ່ ຈັກຝົນຊິຕົກຮ່ຳລົງມາໃສ່ຕອນໃດນີ້ ພີ່ນ້ອງເອີຍ. ແຕ່ກໍຍັງບໍ່ທັນແລ້ວດອກ ພີ່ນ້ອງເອີຍ. ນາໂນນອັນນີ້ບັດໃສ່ເຂົ້າຜິດເນາະ ພີ່ນ້ອງເອີຍ ໃສ່ເຂົ້າງັນ ກໍເລີຍລໍໂຕນີ້ນຳ ແຕ່ວ່າຊິໄດ້ປັ່ນກ່ອນແຫຼະ ພີ່ນ້ອງເອີຍ. ໂຕນີ້ດຽວຈຶ່ງປັ່ນນຳຫຼັງເນາະ. ນີ້ກອງເຂົ້າ ຜ້າວັດສີດຳຫັ້ນແຫຼະ ພີ່ນ້ອງ. ທາງນີ້ກຳລັງປູກມັນຢູ່ເນາະ. ປູກຍາມນີ້ບໍ່ ມາປູກມັນນີ້ ຊິທັນກິນຢູ່ບໍ່ນີ້ເນາະ. ໂດຍ ສະບາຍດີ. ໂຕ ຍັງຄືໃຫ້ໃສ່ຫຼາຍແທ້. ຖົມໃນນີ້ເລີຍບໍ່? ຖົມໃນນີ້ເລີຍນະ ໃສ່ໄດ້. ແມ່ນຢູ່ບໍ່ບາດນີ້? ເພາະວ່າມັນ ບໍ່ວ່າຫົວມັນຊິອອກຕາມຮາກ ຮາກມັນເປັນມົນໆແບບນີ້ເດ້ ບັດນີ້ມັນອອກ. ໂອ້ ບໍ່ ເຮັດຖີ່ກັນໂພດ. ເອົາ ມັນມີໜານດຽວຄູ່ດຽວເດ້. ເດ້ຜູ້ ເອົາໄວ້ເຮັດ ບໍ່ໃຫ້ມັນລະ. ອີຫຍັງ ຕີກັນອີກລະ. ປ່ອຍໄກ່ອອກມາ ພີ່ນ້ອງເອີຍ ຂັງເພິ່ນໄວ້ແຕ່ດົນແລ້ວກໍເລີຍປ່ອຍ. ເດືອນ 1 ເດືອນ 2 ຮອດເດືອນ 4 ກໍພໍດີໄດ້ກິນ. ຫົດນ້ຳມັນກໍລະຊ່ວງນີ້. ບໍ່ປູກໃກ້ນ້ຳ ແຈນ້ຳ ເປັນຄູຢູ່. ຢ້ານມັນບວມນ້ຳ. ແນວໃດລົດປັ່ນເຂົ້າປັ່ນນ້ຳເຮົາ ໂທຫາເພິ່ນວ່າຈັ່ງໃດ? ບໍ່ຮັບສາຍເລີຍ. ເອົ້າ ຈັກຊິມາຫຼືບໍ່? ຝົນກໍຟ້າກໍມືດຄຶ້ມຢູ່ ຢ້ານ. ເອົາມາແຕ່ໃສເຄືອມັນ? ເອົາມາແຕ່ເຮືອນສາວແຕວ. ເຂົາເອົາເຮືອນສາວແຕວເຊົ້ານີ້? ໂດຍ ໄປຂໍນຳເພິ່ນ. ສາວແຕວຢູ່ເຮືອນບໍ່? ໂດຍ. ເກັບກ່ຽວແລ້ວເບິດແລ້ວ ພີ່ນ້ອງເອີຍ. ທົ່ງໄຮ່ທົ່ງນາກໍແປນຈ່າງປ່າງແລ້ວ ຈັກໜ້ອຍກໍໄດ້ປ່ອຍງົວປ່ອຍຄວາຍແຫຼະ. ແຕ່ໝ່ອງນີ້ກໍຍັງຢູ່ ພີ່ນ້ອງເອີຍ. ເຂົ້າເພິ່ນຍັງບໍ່ສຸກຄັກເນາະ ຍັງຂຽວຢູ່. ນີ້ນາບໍ່ໄລກໍຍັງເຫຼືອແຖວນີ້ແຫຼະ ພີ່ນ້ອງເອີຍ. ເຫຼືອຢູ່ຫ້າຫົກໄຮ່ເນາະ ປະມານນັ້ນ ພີ່ນ້ອງເອີຍ. ແຕ່ກະນາໂນນນີ້ຈັກວ່າຊິໄດ້ຕີເອົາບໍ່ຈັກ ມັນບໍ່ພໍຊິປັ່ນ ພີ່ນ້ອງເອີຍ. ງົວເຮົາ ບໍ່ໄດ້ເອົາເຂົ້າສວນດົງບໍ່? ຍັງບໍ່ແລ້ວບໍ່? ຄືບໍ່ປ່ອຍເຂົ້າສວນນີ້ລະນີ້? ບໍ່ເປັນຫຍັງດອກ ໃຫ້ມັນປ່ອຍມັນເຂົ້າກິນໂລດແຖວນີ້. ເຂົ້າລຸງບໍ່ປັ່ນລະບໍ່? ເອົ້າ ມື້ລາວມາປັ່ນ ຄືບໍ່ປັ່ນຊະ? ຍັງບໍ່ໄດ້ຂຶ້ນເດ້. ຢູ່ສອງສາມໄຮ່ທາງນີ້ຍັງບໍ່ໄດ້ຂຶ້ນມາ. ກໍເລີຍວ່າໄປຖາມຕົວນີ້. ລາວຍັງເຫຼືອຈັກໄຮ່ ເຂົ້າລຸງບໍ່? ເຫຼືອລອງນີ້ ເຫຼືອປະມານຫ້າຫົກໄຮ່ ເພິ່ນກໍແລ້ວ ເຫຼືອຢູ່ບ້ານນະ. ຜູ້ເພິ່ນໄອ້ຈ້າງກ່ຽວເຂົ້າບໍ່ ນາທົ່ງນະ? ໂດຍ. ໜອງປາພີ່ນ້ອງເອີຍ ມາເດີ ຜູ້ໃດຢາກປາເນາະ ມາລົງເອົາ ແຕ່ບໍ່ໄລ່ນີ້ບໍ່ລົງແລ້ວພີ່ນ້ອງເອີຍ ອາກາດໜາວໆແນ່ນີ້ ໜາວພີ່ນ້ອງເອີຍ ປາພີ່ນ້ອງເອີຍ ນີ້ແຕ່ໂຕໃຫຍ່ໆຢູ່. ນີ້ແຫຼະພີ່ນ້ອງ ບັນຍາກາດເນາະ ການເກັບກ່ຽວເຂົ້ານາປີພີ່ນ້ອງເອີຍ. ລົມພັດເຢັນຈ້ອຍໆ ພີ່ນ້ອງເອີຍ ບໍ່ໄດ້ໄປທາງໃດ ພຸ້ນແຫຼະ ຖ້າອັນລົດມາພຸ້ນແຫຼະພີ່ນ້ອງເອີຍ. ລົ້ມໝົດແຫຼະແຖວນີ້ ລົ້ມໝົດແລ້ວແຖວນີ້. ປາດໂທ້ ກ່ຽວນີ້ລຳບາກແທ້ເດ້ນີ້ພີ່ນ້ອງ ຄັນເຂົ້າລົ້ມນີ້ ເຂົ້າສູງມາໃສ່ນາໂນນພີ່ນ້ອງ ເບິດເທົ່ານັ້ນ. ຫົວກໍໄປເບິດແລ້ວ ໂອ້ ໝຸ່ນເບິດແລ້ວ. ຂຸດຍູ້ຕັ້ງຂຶ້ນກໍໄດ້ ມັນຍັງບໍ່ທັນຫັກ. ເອົານ້ຳບັກຈັບເດ້ມາໃສ່. ມັນດອກ ມັນດອກ. ເອັນລົງໝົດເລີຍເນາະ. ບໍ່ແມ່ນຊຸເຈົ້າໄປຂຶ້ນບໍ່? ລົມພັດນະ ອັນໂຕດອກມັນຈອງລົງ ແລ້ວພວກນີ້ກໍລົງນຳ. ລົ້ມໝົດລະ. ເຂົ້າປີນີ້ຄືກອງນ້ອຍແທ້ເນາະ ປີນີ້ເນາະ. ອຳຫຍອບຢູ່ພີ່ນ້ອງເອີຍ. ຊິໄດ້ຈັກສອບເດ້ປີນີ້? ໄດ້ບໍ່ 40 ສອບນີ້ເນາະ? ໂອ້ຍ ໄດ້ 30 ສອບກໍຖືວ່າດີແລ້ວ. ມັນບໍ່ໄດ້ເຕັມ. ໄດ້ຮອດ 40 ສອບ 30 ສອບກໍໄຄຢູ່ດອກປີນີ້. ຫາເງິນຊື້ເຂົ້າກິນໄດ້ນີ້ພີ່ນ້ອງເອີຍ ຈາກທີ່ໄດ້ 100 ປາຍສອບ. ວ່າໄລ່ບໍ່ໄດ້ເຮັດນານຳປີດຽວພີ່ນ້ອງເອີຍ ອອບຫຍອບຢູ່ບາດນີ້. ໂອ້ ລາວເອົາລົດເຂົານີ້ບໍ່? ດຽວລາວແກ່ອ້ອມໄປທາງໃດ? ແກ່ອ້ອມໄປພຸ້ນ ຂຶ້ນພຸ້ນ. ເຂົ້ານີ້ນະ ວ່າເນາະ ເພິ່ນວ່າຢາກປັ່ນ ເອົ້າ ໄຮ່ນາໃຫຍ່ເຮົາລະ ມັນບໍ່ແຫ້ງເດ້ ຝົນຕົກຈ້ະ. ຫາຊິປ່ອຍໄກ່ອອກພີ່ນ້ອງເອີຍ ຫຼັງຄົດຫຼັງໂຄເບິດເລີຍ. ອອກໄປ ບໍ່ອອກພີ່ນ້ອງເອີຍ. ອອກໄປ ປະມານນີ້ແຫຼະເນາະ ພີ່ນ້ອງເອີຍ. ຟັງເບິ່ງພີ່ນ້ອງເອີຍ ບ່າວໄລກໍຄັນວ່າລົດບໍ່ມາບໍ່ຫຍັງກໍພຸ້ນລະ ຊິໄດ້ຂຶ້ນໄປຫາທາງນ້ອງບຸນທະວີຫຍັງເພິ່ນພຸ້ນລະພີ່ນ້ອງເອີຍ ບໍ່ໄດ້ມີການມີງານລົງເນາະພີ່ນ້ອງເອີຍ. ເພາະວ່າຢູ່ກະບໍ່ມີວຽກມີງານລົງພີ່ນ້ອງເອີຍ ຈະໄປຫາວຽກຫາງານກ່ອນເນາະ ຟັງເບິ່ງລົດເບິ່ງລາງຈັກໜ້ອຍກ່ອນພີ່ນ້ອງເອີຍ. ຖ່າຍວຽກຖ່າຍງານກ່ອນ. ຝົນກໍຊິຕົກລົງມາອີກແລ້ວພີ່ນ້ອງເອີຍ ມືດຄຶ້ມຢູ່ເນາະ. ລົດກໍຍັງບໍ່ມາ. ຕົ້ນບິກນີ້ກໍໃຫຍ່ໄວເດ້ພີ່ນ້ອງເອີຍ ປູກຫວ່າງເດືອນ 6 ນີ້ ບັກໃຫຍ່ໆ ບາດນີ້ ສັດຕວດຂຶ້ນພີ່ນ້ອງ. ນີ້ເປັນສວນຝັ່ງທາງນາຂອງບ່າວໄລພີ່ນ້ອງເອີຍ. ກໍກ້ຽວຂຶ້ນພຸ້ນແຫຼະພີ່ນ້ອງ ກ້ຽວຂຶ້ນພຸ້ນແລ້ວກໍອ້ອມພຸ້ນ ກໍກວ້າງຢູ່ເນາະພີ່ນ້ອງເອີຍ. ແຕ່ເຮົາຍັງບໍ່ມີທຶນທີ່ຊິເຮັດຮົ້ວເຮັດແຄ ຄັນໄດ້ອ້ອມແນວນີ້ເບິດ ກໍປ່ອຍງົວປ່ອຍຄວາຍກໍສະບາຍຢູ່ດອກພີ່ນ້ອງເອີຍ. ມີຫຍັງກໍສະບາຍບາດນີ້ ອັນໃດອັນນັ້ນນະ. ນາລາວກໍປ່ອຍ ມີແຕ່ຫຍ້າໄດ້ປີນີ້ພີ່ນ້ອງ ນາເຂົາລຸງນີ້ກະ ນີ້ແຫຼະພີ່ນ້ອງ. ເລື່ອງນ້ຳເລື່ອງໃນຂອງນ້ອງຫົວເພິ່ນກັບພຸ້ນລະພີ່ນ້ອງເອີຍ ອີກຊັ້ນແຫຼະຈັ່ງຄ່ອຍວ່າກັນເນາະ ເພາະວ່າບ່າວໄລກໍໄດ້ລົງມາແລ້ວພີ່ນ້ອງ ບໍ່ຮູ້ວ່າຊິໄດ້ຂຶ້ນໄປມື້ໃດເນາະ. ເບິ່ງວຽກເບິ່ງງານທາງພີ້ກ່ອນພີ່ນ້ອງເອີຍ. ຂຶ້ນໄປກໍຄືວ່າແຫຼະເນາະພີ່ນ້ອງ ມັນຕ້ອງໃຊ້ຄ່າໃຊ້ຈ່າຍມັນຫຼາຍເນາະພີ່ນ້ອງເອີຍ. ຂຶ້ນໄປມື້ກີ້ນີ້ກໍ ໂອ້ ກ້ຽງເລີຍບ່າວໄລ ກັບລົງມາພີ່ນ້ອງເອີຍ. ຄ່າໃຊ້ຈ່າຍຫຼາຍຂຶ້ນໄປເໜືອພີ່ນ້ອງເອີຍ. ຄ່າຫ້ອງກໍຄືນລະ 200,000 ເນາະ ຄ່າຢູ່ຄ່າກິນ ຊື້ຂອງຝາກຂອງຕ້ອນອີກເນາະພີ່ນ້ອງເອີຍ. ຄັນເຮົາບໍ່ຊື້ຂອງຝາກຂອງຕ້ອນໄປ ກໍຄືວ່າມັນກໍບໍ່ຄືອີກຫັ້ນແຫຼະພີ່ນ້ອງເອີຍເນາະ. ອີກຢ່າງຊ່ວງນີ້ວິວກະບໍ່ຄ່ອຍປານໃດແດ່ເນາະພີ່ນ້ອງເອີຍ ບໍ່ຈັກໃຈໄດ້ແຫຼະ ວິວຊ່ວງນີ້ກະລັອບໆແດ່ເນາະ. ເອົ້າ ຈັ່ງໃດກໍຕາມເນາະພີ່ນ້ອງເອີຍ ດຽວຟັງເບິ່ງເນາະ ວ່າຊິໄດ້ເຈາະມື້ໃດ ນ້ຳນ້ອງຫົວນ້ອງຈັນເພິ່ນເນາະພີ່ນ້ອງ. ມື້ວານນີ້ກໍທັງນ້ອງໆເພິ່ນກໍໄດ້ລົງມາຢ້ຽມພໍ່ເນາະ ຢ້ຽມພໍ່ ມາເບິດຄອບຄົວເລີຍເນາະ. ກໍທັງຕອນລົງມາກໍນັ່ງໂດຍສານລົງມາເນາະພີ່ນ້ອງເອີຍ. ກໍເຫັນ FC ເພິ່ນຄອມເມັນມາໃນຊ່ອງບ່າວໄລຢູ່ເນາະ ວ່າບ່າວຕູນບ່າວໄລຄືບໍ່ໃຫ້ນ້ອງເພິ່ນຂີ່ລົງເມືອນຳແດ່ວ່າເນາະ ອັນໃຫ້ນ້ອງເພິ່ນຂີ່ໂດຍສານຫຍັງ. ໂອ້ຍ ບ່າວໄລກໍຢາກໃຫ້ຂີ່ລົງມານຳຢູ່ພີ່ນ້ອງເອີຍ ແຕ່ວ່າລົດຈັກເນາະພີ່ນ້ອງເອີຍ ທາງບ່າວໄລກໍຊ້ອນກັບລຸງເຮີມເນາະພີ່ນ້ອງເອີຍ. ບັດນີ້ເພິ່ນລົງມາກັນສີ່ຄົນເນາະພີ່ນ້ອງເອີຍ. ຄັນເພິ່ນລົງມາກັນແຄ່ສອງຄົນກະຍັງຊິວ່າອີກແບບໜຶ່ງເນາະພີ່ນ້ອງ. ອັນນີ້ສີ່ຄົນລົດຈັກ ເຮົາຊິໄປນັ່ງຈັ່ງໃດ ເຄື່ອງເສື້ອຜ້າຂອງບ່າວໄລອີກກະ ຂອງລຸງເຮີມອີກກະແມ່ນງ່າຍເນາະພີ່ນ້ອງເອີຍ. ແລະອີກຢ່າງກະເຮົາກະລົງມາຖ່າຍການຖ່າຍງານມານຳທາງແດ່ເນາະ ລົດຈັກ ມັນກໍຕ້ອງພັກມາຕາມທາງພີ່ນ້ອງ ມັນບໍ່ໄດ້ຈວດຈາດຄືລົດໃຫຍ່ເນາະ. ຄັນໃຈບ່າວໄລກໍຢາກພານ້ອງເພິ່ນມາຢູ່ຫັ້ນແຫຼະເນາະພີ່ນ້ອງ ແຕ່ວ່າມັນກະ ໂອ້ ຄືເຮົາຮູ້ກັນນັ້ນແຫຼະ ການເດີນທາງລົດຈັກເນາະພີ່ນ້ອງ ມັນກະລຳບາກຢູ່. ບ່າວໄລກໍຂີ່ກັບລຸງເຮີມພີ່ນ້ອງເອີຍ. ບ່າວຕູນກໍເພິ່ນລົງມາ ເພິ່ນເດີນທາງລົງມາກ່ອນເນາະ ລົງມາກ່ອນແຕ່ເຊົ້າ. ບ່າວໄລເດີນທາງລົງມານຳຫຼັງກັບລຸງເຮີມພີ່ນ້ອງເອີຍ. ກໍເລີຍລົງມາບໍ່ພ້ອມກັນປານໃດ ແຕ່ກໍມາພໍ້ກັນຢູ່ພະລານຄືເກົ່າຫັ້ນແຫຼະເນາະ ພີ່ນ້ອງເອີຍ. ບ່າວລຸງເຮີມກັບບ່າວຕູນເພິ່ນກໍນອນຢູ່ພະລານມື້ຄືນນີ້ ບ່າວໄລກໍລົງມາກ່ອນເນາະ ພີ່ນ້ອງ. ລົງມາເບິ່ງວຽກເບິ່ງງານໃນບ້ານໃນເຮືອນກ່ອນເນາະ ຂົນເຂົ້າຂົນນ້ຳຂຶ້ນເຮືອນຂຶ້ນຊານໃຫ້ມັນແລ້ວມັນທົ່ວກ່ອນເນາະ ໄປໃສກະສະບາຍໃຈເນາະ ພີ່ນ້ອງເອີຍ. ມັນເອົາມາບໍ່ໄດ້ເນາະ ຊ້ອນກັນມາບໍ່ໄດ້ ພີ່ນ້ອງເອີຍ. ມັນບໍ່ແມ່ນວ່າລ່າມ 10 20 ຫຼັກແລ້ວ ພີ່ນ້ອງເອີຍ ເຮົາຂີ່ລົງມານະ ມັນ 200-300 ຫຼັກ 200-300 ກວ່າກິໂລພຸ້ນແຫຼະ ພີ່ນ້ອງເອີຍ. ບາດຈາກນີ້ລົງໄປຫາອັນໝ່ອງພໍ່ເພິ່ນຢູ່ຫັ້ນກະຢຽບໆ 300 ກວ່າພຸ້ນ ພີ່ນ້ອງເອີຍ. ແລະເຮົາຕ້ອງພັກ ຕ້ອງພັກ ເພື່ອລົງໄປຮອດໝ່ອງພໍ່ເພິ່ນນະກະ ມັນກະຄ່ຳກະມືດແລ້ວລະ ພີ່ນ້ອງ. ຄືວ່າໄລ່ລົງມາມື້ວານນີ້ແຫຼະ ມາຮອດບ້ານກະພໍດີ 4 ໂມງແລງ ພີ່ນ້ອງເອີຍ. ບັດນີ້ 4 ໂມງແລງ ນ້ອງເພິ່ນຊິໄປຢ້ຽມ ແລ້ວເພິ່ນຊິໄປກັບ ແລ້ວເພິ່ນຊິຮອດຈັກໂມງບັດນີ້ເນາະ ພີ່ນ້ອງເອີຍ. ເພາະວ່າເຮົາມາລົດຈັກ ເຮົາກໍຕ້ອງພັກເປັນສອງສາມເທື່ອພຸ້ນເດ້ ພີ່ນ້ອງເອີຍ. ມັນ ເຮົາແລ່ນຍາວເລີຍກະ ເຮົາຢ້ານລົດນັອກເນາະ ພີ່ນ້ອງ ຢ້ານລົດມັນຕາຍ. ນີ້ເດ້ນີ້ ລົດບ່າວໄລກໍສຽງດັງກຸແຄະກຸແຄະຈັ່ງຊີ້ ໄປປ່ຽນຢູ່ນີ້ ພີ່ນ້ອງເອີຍ. ສະເຕີກໍຫ້ຽນແລ້ວເນາະ ຍັງບໍ່ໄດ້ປ່ຽນ ເບກກໍເບິດ ພີ່ນ້ອງເອີຍ. ເຮົາແລ່ນທາງໄກກໍບໍ່ຕິແຫຼະເນາະ ພີ່ນ້ອງເອີຍ ແລ່ນທາງໄກເພື່ອຊິຮອດແຕ່ລະເທື່ອ ປືນຂີ້ຕອກຂີ້ຕົມເນາະ ພີ່ນ້ອງເອີຍ. ກະປະມານນີ້ແຫຼະເນາະ ພີ່ນ້ອງເອີຍ. ກະຢາກເອົາມາ ຢາກພານ້ອງເພິ່ນມາຢູ່ທາງບ່າວໄລກະ ແຕ່ກະວ່າມັນມາບໍ່ໄດ້ເນາະ ພີ່ນ້ອງເອີຍ. ເວົ້າຕາມຕົງເລີຍ ມັນມາບໍ່ໄດ້. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ດຽວບ່າວໄລຊິໄດ້ຖ້າລົດຖ້າລາງເບິ່ງອີກກ່ອນຈັກໜ້ອຍໜຶ່ງເນາະ ວ່າເພິ່ນຊິມາບໍ່ມື້ນີ້. ຄັນບໍ່ມາ ບ່າວໄລກໍຊິໄດ້ໄປວຽກໄປງານກ່ອນເນາະ. ຕອນແລງກໍຈັ່ງຊິກັບລົງມາໃໝ່ເນາະ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດຈຸຜູ້ຈຸຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ.